ມັດສາດໄທ. ອາກາດແບບນີ້ ແນ່ນອນແລ້ວ ເໝາະກັບການຊົງຊາ ກິນຊາແຊບໆ. ມື້ນີ້ກະຊິມາເຮັດມັດສາດລາເຕ້ເນາະ. ໂຕນີ້ຕັ້ງແຕ່ໄດ້ມາ ຜ່ານມາມີແຕ່ຊົງໃສມາຕະຫຼອດ. ມື້ນີ້ຈະມາລອງຊົງແບບລາເຕ້ລອງເບິ່ງເນາະ. ກ່ອນອື່ນເຮົາກໍຊິມາຮ່ອນຊາກັນກ່ອນ. ຄັນຊິເວົ້າແລ້ວຊາໂຕນີ້ນະບົດລະອຽດແຮງ ເພາະວ່າທຸກເທື່ອທີ່ມີການຕອງຊານະ ໂຕນີ້ຈະໃຊ້ເວລາດົນກ່ອນໂຕອື່ນຫັ້ນນະ ເພາະວ່າມັນມີຄວາມລະອຽດ. ແລ້ວກໍຊິມາຊົງແບບໂຄວິກເນາະ. ທຸກເທື່ອທີ່ຊົງແບບໂຄວິກ ເຮົາຈະໃຊ້ເປັນນົມໄປເລີຍເນາະ ເພາະວ່າຖ້າໃຊ້ນົມຫັ້ນນະ ມັນຈະມີຄວາມເຂັ້ມຂຸ້ນ ມັນຫຼາຍກວ່າທີ່ວ່າເຮົາຊົງແບບໃສ່ນ້ຳຮ້ອນເນາະ. ສ່ວນໂຕແລ້ວກໍຄືກິນໄດ້ທັງສອງແບບ ແຕ່ວ່າກໍແລ້ວແຕ່ວ່າອາລົມມື້ໃດຢາກກິນແບບໃດ. ຫຼັງຈາກທີ່ຕີຊາແລ້ວກໍຈະໄດ້ໂຟມແບບນີ້ເລີຍເນາະ ຖືວ່າລະອຽດຂຶ້ນ ແຕ່ແປວ່າຝີມືໃນການຕີເກັ່ງຂຶ້ນໜ້ອຍໜຶ່ງ ຊິວ່າເກັ່ງກໍບໍ່ເກັ່ງເນາະ ພັດທະນາຂຶ້ນວ່າຊັ້ນຊະ. ແລ້ວກໍມາໃສ່ນົມອົດ ມື້ນີ້ຂໍຫວານໜ້ອຍໜຶ່ງ ຂໍເພີ່ມນ້ຳເຜິ້ງເນາະ ເນັ້ນຄວາມມັກ ບໍ່ເນັ້ນສຸຂະພາບມື້ນີ້. ຢາກແບບໃດຈັດແບບນັ້ນໂລດ. ຕໍ່ມາກະເທຊາລົງໄປເລີຍ ເທມັດສາລົງໄປເນາະ. ໂຕນີ້ກະເປັນຈອກທີ່ມີຂາຍເດີ້ ແມ່ນໃຜສົນໃຈກະສາມາດທັກອິນບັອກໄດ້ ລາຄາບໍ່ແພງເນາະ ຫຼັກສິບ ຫຼັກສິບ ບໍ່ແພງເດີ້ ໃຜສົນໃຈທັກໄດ້ນາ ມີຈຳນວນຈຳກັດໃດ໋. ສັ່ງມື້ນີ້ດຽວແຖມຫຼອດອາຄຣິລິກໄປໃຫ້ໜຶ່ງຫຼອດ. ຂອບໃຈທີ່ເບິ່ງຈົນຈົບນະ ບາຍບາຍ.